ສະບາຍດີ. ອັນນີ້ການປ້ອນຂໍ້ມູນຫັນສາເນາະ, ມື້ນີ້ກວດກາຂໍ້ມູນເນາະ, ກວດກາຂໍ້ມູນຫັນສາ. ໂອເຄ ມາບ່ອນນີ້, ຫຼັງຈາກເຂົ້າລະບົບໄດ້ແລ້ວກໍມາບ່ອນນີ້, ມາບ່ອນນີ້ ມາກວດກາເນາະ. ແລ້ວຂັ້ນຕອນຂອງມັນຕ້ອງໄດ້ກວດກາກ່ອນ. ມາຂັ້ນຕອນກວດກາເນາະ, ກວດກາຂໍ້ມູນ. ມາບ່ອນນີ້ ກັບມານີ້ ມັນຈະມີໃຫ້ເລືອກຢູ່ທາງເທິງພີ້ເນາະ. ອັນນີ້ຈະໃຊ້ໂທລະສັບເນາະ. ນີ້ເຮົາມາເລືອກນີ້ຄືບ່ອນນີ້. ອັນນີ້ຈະເປັນການເລືອກ ຄືຕົວຢ່າງການເລືອກໂຮງໝໍນ້ອຍຕົວນີ້ເນາະ. ແລ້ວເລືອກວັນທີ ວັນທີນີ້ມັນຈະຂຶ້ນມາຄືວັນທີ ເອົາເດືອນຫຍັງ ຄືເດືອນ 12 ເນາະ, ເດືອນ 12 ນີ້ເຮົາກໍຈະເລື່ອນອອກໄປ ເລື່ອນອອກໄປ December ເອົາວັນທີ 1 ວັນທີ 1 December. ບາດນີ້ມານີ້ຄືວັນທີ ຖອຍຫຼັງໄປໜຶ່ງກ້າວ December ວັນທີ 31. ໂອເຄ ມາເລືອກນີ້ ເລືອກຕົວນີ້ ມັນຈະເລືອກຟອມສະຫຼຸບປະຈຳເດືອນສຳລັບໂຮງໝໍນ້ອຍ ຕົວນີ້ ແລ້ວກົດເຕັກ ກົດເຕັກໃຫ້ໝົດ. ໂອເຄ ບາດນີ້ໄດ້ມານີ້ແລ້ວກໍກົດກວດສອບ ກວດສອບແລ້ວມັນຈະຂຶ້ນມາແບບນີ້ ຄືຖືວ່າໄດ້ເນາະ. ບາດນີ້ເຮົາຈະມາເລືອກໂຮງໝໍນ້ອຍຕໍ່ໄປ ໂຮງໝໍນ້ອຍຕໍ່ໄປກໍຈະມານີ້ ແບບນີ້. ອັນນີ້ຄືການກວດກາຂໍ້ມູນສຳລັບການປ້ອນໂຮງໝໍນ້ອຍ. ໂອເຄ ເທົ່ານີ້ຊື່ໆ ສະບາຍດີ ພົບກັນໃນຄລິບໜ້າ.